ຈະຖືກລະເບີດບໍ່ເອື້ອຍ? ໂດຍ ຖືກລະເບີດ. ຂໍອະນຸຍາດຖາມເດີ. ໂດຍ. ເຈົ້າຖືກຢູ່ໃສເອື້ອຍ? ຖືກຢູ່ໄຮ່. ຖືກຢູ່ໄຮ່. ໄປຖາງໄຮ່ບໍ່ ຫຼືວ່າໄປສັກໄຮ່? ບໍ່ແມ່ນສັກ ແຕ່ວ່າຈູດກອງຫາ ຮື້ໄຮ່. ຮື້ໄຮ່ແລ້ວຈູດ. ໂດຍ. ຄືວ່າເປັນແບບໃດ ຄືວ່າຖືກລະເບີດ ມັນແຕກບໍ່? ມັນແຕກ. ແລ້ວບັດນີ້ຈະຢູ່ປະມານສ່ຳໃດຕອນມັນແຕກນະ? ນີ້ ສ່ຳນີ້. ປະມານຂ້າງນີ້ປະມານ 3 ແມັດແມ່ນບໍ່? ແມ່ນ. ສະເກັດມັນຖືກບໍ່ ຫຼືວ່າແນວໃດເອື້ອຍ? ສະເກັດມັນຖືກ. ຖືກຂາ? ຖືກຂາ ແຕ່ມັນຫັກ. ຕອນແລກກໍລາວບໍ່ໄດ້ເປັນຫຍັງພີ່ນ້ອງ ໄປເຮັດໄຮ່ປົກກະຕິ ຕາມປົກກະຕິເນາະ. ໂດຍ. ໄປຈູດໄຮ່ ຖືກລະເບີດຈົນສະຫຼົບເລີຍ. ແມ່ນ. ຜູ້ໃດເປັນຄົນເອົາໄປຫາໝໍ? ເອື້ອຍກໍໄປເອື້ອຍນ້ອງ. ພີ່ນ້ອງເອື້ອຍນ້ອງ. ແມ່ນ. ຕອນເຈົ້າຖືກນະ ມີໃຜແດ່ຢູ່ຫັ້ນ? ຫຼາຍຄົນໄປ. ຫຼາຍຄົນຢູ່. ໂດຍ. ໃຄແດ່? ຄົນແຕ່ເຮືອນນີ້ໄປເອົາ ແຕ່ບ້ານນີ້ໄປເອົາ ເຂົາເອົາໃສ່ອູ່. ເຂົາໃສ່ອູ່ອຸ້ມໄປເລີຍ. ແມ່ນ. ດົນບໍ່ເອື້ອຍ ເຈົ້າຈັ່ງຮູ້ວ່າຈະຖືກ? ດົນ. ກາບສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ມື້ນີ້ເຮົາເດີນທາງມາທີ່ເຂດເຊໂປນພີ່ນ້ອງ. ແມ່ລິນເວົ້າໃຫ້ຟັງຕັ້ງແຕ່ແມ່ລິນຍັງບໍ່ໄດ້ເມືອວ່າມີຄອບຄົວໜຶ່ງ ຜູ້ລາວໄປເຮັດເຮືອນໃຫ້ແມ່ລິນນັ້ນແຫຼະພີ່ນ້ອງ ມື້ເຮົາໄປສວນດິນມື້ນັ້ນນະ. ແມ່ລິນວ່າໃຫ້ຟັງວ່າເມຍລາວນັ້ນຖືກລະເບີດພີ່ນ້ອງ ແຕ່ກໍຍັງບໍ່ຮູ້ໄດ້ວ່າຄອບຄົວໃດ. ຕອນນີ້ເຮົາມາຮອດບ້ານເພິ່ນແລ້ວ ຖືກລະເບີດ ແຕ່ວ່າໜ້າຈະໄປສັກໄຮ່ອີ່ຫຍັງນີ້ແຫຼະ ຖ້າກະປິຈຳບໍ່ຜິດເດ້ພີ່ນ້ອງ. ດຽວໄປຖາມລາຍລະອຽດກັບລາວອີກເທື່ອໜຶ່ງ. ຕອນນີ້ເຮົາຖາມມາສີ່ຫ້າຄົນແລ້ວ ຈົນມາຖືກບ້ານແລ້ວ ຢູ່ບ້ານນີ້. ຕອນແລກຂຶ້ນໄປໄກເຕີບເລີຍພີ່ນ້ອງ ຖາມລົງມາ ຖາມລົງມາ. ແມ່ລິນວ່າຄອບຄົວເພິ່ນກໍເປັນຕາອີ່ຕົນເດ້ ລອງໄປຫາເພິ່ນເບິ່ງ ໄປຖ່າຍເພິ່ນເບິ່ງ. ເຮົາກໍເລີຍຖືໂອກາດມາ ບໍ່ໄດ້ມາແຖວນີ້ກໍດົນແລ້ວເດ້ພີ່ນ້ອງ. ອັນນີ້ກໍບໍ່ໄດ້ໄກຈາກເຮືອນສົມໃຈດອກ ຢູ່ໃກ້ໆກັນ. ດຽວໄປຫາຖາມຄົນໃນບ້ານວ່າເຮືອນຫຼັງໃດພີ່ນ້ອງ. ໂອເຄ ດຽວໄປຕິດຕາມຮັບຊົມຮັບຟັງນຳກັນ. ດຽວໄປຖາມເບິ່ງເພິ່ນ. ອັນນ່າເອື້ອຍ ຜູ້ໃດກໍຜູ້ຖືກລະເບີດນະຢູ່ບ້ານນີ້? ເຈົ້າບໍ່ເອື້ອຍ? ໂອ້ ເອົ້າ ບັງເອີນ. ສະບາຍດີເດີເອື້ອຍເດີ. ກຳລັງຊັກເຄື່ອງ. ຢູ່ເຮືອນນຳໃຜ? ຢູ່ກັບລູກ ກັບຜົວ. ຢູ່ກັບລູກ. ຜົວໄປໃສລະ? ໄປສັກໄຮ່. ຜົວເຈົ້າເນາະ ໄປເຮັດວຽກຢູ່ອັນນີ້ນີ້ ເຮັດເຮືອນຢູ່ອັນນີ້. ເຮັດເຮືອນແມ່ລິນນັ້ນແຫຼະພີ່ນ້ອງ. ແມ່ລິນເວົ້າໃຫ້ຟັງ ເຮົາກໍເລີຍມາຫາເພິ່ນ. ຫຼັງໃດເຮືອນເຈົ້ານະ? ເພິ່ນໃສ່ອັນນີ້ແຫຼະພີ່ນ້ອງ ໃສ່ໄມ້ຄ້ຳ. ກໍມາຖາມລາວກໍພໍດີ ລາວນີ້ເປັນຄົນຖືກ. ດົນແລ້ວບໍ່? ດົນແລ້ວ 2 ປີແລ້ວ. 2 ປີ. ໂດຍ ປີ 2024. 2024 ກໍມາປີໜຶ່ງນີ້ແຫຼະ. ອັນນີ້ ໂອ້ ຍ່າງ ອາດຈະຍ່າງໄປນີ້ເນາະ. ໃສ່ແມ່ກະເທົ້າ ຜູ້ໃດໄປຫາບນ້ຳໃສ່ເອື້ອຍ? ນີ້ລູກເຮົາຜູ້ໃຫຍ່. ຕ້ອງໄປແບບນີ້ຕະຫຼອດເລີຍເນາະ. ໂດຍ ແຕ່ໄປໄດ້ ຍາກອີ່ຫຼີ. ດຽວໄປຖາມເບິ່ງກົກໄປສາເຫດນຳລາວ. ອັນນີ້ລະເຮືອນເນາະ ຫຼັງນີ້ນະ. ພໍດີບັງເອີນມາຖາມລາວເມື່ອກີ້ນີ້ ກໍແມ່ນລາວ. ເບິ່ງ ດຽວພາຊົມເຮືອນລາວໜ້ອຍໜຶ່ງພີ່ນ້ອງ. ບໍ່ໃຈກຳລັງຖ່າຍຕອນນີ້. ໃຫ້ຢູ່ກັນຜົວເມຍ ແລ້ວກະລູກ ພໍ່ແມ່ລູກຢູ່ນຳກັນ. ບໍ່ໃຈຫາກະຖ່າຍແລ້ວ ລາວໄດ້ໃຊ້ອັນນີ້ຕະຫຼອດເລີຍ. ໂອ້ ຍາກເດ້ນ້ອງເອີຍເນາະ. ໂດຍ ເອົາ ສະບາຍດີອີກເທື່ອໜຶ່ງ. ໂດຍ ສະບາຍດີ. ຈະຖືກລະເບີດບໍ່ເອື້ອຍ? ໂດຍ ຖືກລະເບີດ. ຂໍອະນຸຍາດຖາມເດີ. ໂດຍ. ເຈົ້າຖືກຢູ່ໃສເອື້ອຍ? ຖືກຢູ່ໄຮ່. ຖືກຢູ່ໄຮ່. ໄປຖາງໄຮ່ບໍ່ ຫຼືວ່າໄປສັກໄຮ່? ບໍ່ແມ່ນສັກ ແຕ່ວ່າຈູດກອງຫາ ຮື້ໄຮ່. ຮື້ໄຮ່ແລ້ວຈູດ. ໂດຍ. ຄືວ່າເປັນແບບໃດ ຄືວ່າຖືກລະເບີດ ມັນແຕກບໍ່? ມັນແຕກ. ຈະຢູ່ໄກຈາກລະເບີດບໍ່? ຊ່ວງເຮົາ ສົມມຸດວ່າເຮົາຈູດແລ້ວເຫັນ ຈູດແລ້ວກະໄປເຮຍ ໄປເຮຍກະໃຫ້ຈູດໃຫ້ໝົດ ອະນາໄມໃຫ້ໝົດ. ໂດຍ ອັນຈູດໃຫ້ໝົດນັ້ນແຫຼະ. ໂດຍ. ແລ້ວບັດນີ້ຈະຢູ່ປະມານຊ່ຳໃດຕອນມັນແຕກ? ນີ້ ນີ້ຊ່ຳນີ້ ປະມານຄານນີ້ປະມານ 3 ແມັດແມ່ນບໍ່? ແມ່ນ. ສະເກັດມັນຖືກບໍ່ ຫຼືວ່າແນວໃດເອື້ອຍ? ສະເກັດມັນຖືກ ຖືກຂາ ຖືກຂາ ແຕ່ມັນຫັກ. ຕອນແລກກໍລາວບໍ່ໄດ້ເປັນຫຍັງພີ່ນ້ອງ ໄປເຮັດໄຮ່ປົກກະຕິ ຕາມປົກກະຕິເນາະ. ໂດຍ ໄປຈູດໄຮ່ ຖືກລະເບີດຈົນສະຫຼົບເລີຍ. ແມ່ນ. ຜູ້ໃດເປັນຄົນເອົາໄປຫາໝໍ? ເອື້ອຍກໍໄປເອື້ອຍນ້ອງ ພີ່ນ້ອງເອື້ອຍນ້ອງ. ແມ່ນ. ຕອນເຈົ້າຖືກນະ ມີໃຜແດ່ຢູ່ຫັ້ນ? ຫຼາຍຄົນໄປ ຫຼາຍຄົນຢູ່. ເອີ ໂດຍ ໃຄແດ່ ຄົນແຕ່ເຮືອນນີ້ຫາໄປເອົາ ແຕ່ບ້ານນີ້ໄປເອົາ ເຂົາເອົາໃສ່ອູ່ ເຂົາໃສ່ອູ່ອຸ້ມໄປເລີຍ. ແມ່ນ. ດົນບໍ່ເອື້ອຍ ເຈົ້າຈັ່ງຮູ້ວ່າຈະຖືກ? ດົນ ເຂົາໃສ່ນ້ຳໃສ່ຫ້ວຍ ສະໃສ່ນ້ຳ ເອື້ອຍຮູ້ ຈົນ ເຂົາເຈົ້າເອົານ້ຳໃສ່ຫົວຈົນຮອດໂຮງໝໍພຸ້ນບໍ່? ແມ່ນ. ສະຫຼົບເລີຍພີ່ນ້ອງ. ແມ່ນ. ໂອ້ ກໍສະແດງວ່າຖືກແຮງເຕີບເດ້ເນາະ. ແມ່ນ. ໃຫຍ່ບໍ່ລະເບີດນະ? ບໍ່ຮູ້ຄືກັນ ເອື້ອຍບໍ່ເຫັນຊ້ຳ ບໍ່ເຫັນ ມີແຕ່ມັນແຕກຢ່າງດຽວເລີຍ. ແມ່ນ. ອັນນ່າເອື້ອຍ ຄົນໃນບ້ານນີ້ນັ້ນ ເຄີຍບໍ່ ເຄີຍມີຄົນຖືກບໍ່? ບໍ່ມີ ເພາະວ່າ 2-3 ປີນີ້ເຂົາບໍ່ໄດ້ເຮັດໄຮ່ຢູ່ພູ ເຮັດກໍໄດ້ແຕ່ 3 ປີນີ້. ເຂົາເຮັດໄຮ່ຢູ່ ອັນນັ້ນເອື້ອຍ ຂ້ອຍລືມຖາມ ເຈົ້າຖືກດົນແລ້ວບໍ່? ດົນແລ້ວ ແຕ່ປີ 2024. 2024. ໂດຍ ຊ່ວງປີໃໝ່ ຊ່ວງປີໃໝ່ 2024 ກໍປະມານປີດຽວນີ້ແຫຼະ. ແມ່ນ. ປີໜຶ່ງ ຍັງບໍ່ທັນໄດ້ເຊົາຊ້ຳດຽວນີ້ກະ. ແມ່ນ. ໃສ່ເຫຼັກບໍ່ເອື້ອຍ? ໂດຍ ເຂົາໃສ່ເຫຼັກ. ໝໍເພິ່ນເຮັດແນວໃດແດ່? ຂາເຈົ້າມີແຕ່ຫັກຊື່ໆບໍ່? ແມ່ນ ມີແຕ່ຫັກ. ເອີ ແຕ່ມັນ ຄັນວ່າແນວນັ້ນກະ ແຕ່ມັນບໍ່ຍະອອກເລີຍເນາະ ມີແຕ່ຫັກ. ແມ່ນ. ແຮງກະແທກພີ່ນ້ອງ ແຮງດັນ ຈົນສະຫຼົບຫັ້ນແຫຼະ ແຮງບໍ່ແຮງກະ. ແມ່ນ. ເອື້ອຍບໍ່ຮູ້ຊ້ຳ ບໍ່ຮູ້ເລີຍ ຈົນຮອດໂຮງໝໍ. ໂດຍ ອັນອ້າວ ມັນເປັນນົກຂອບ ແຮງທຸກກະແຮງຕື່ມເນາະ. ແມ່ນ. ມາເຈີເລື່ອງແບບນີ້ ບໍ່ມີຜູ້ໃດຢາກໃຫ້ເກີດເດ້ພີ່ນ້ອງ ເລື່ອງແບບນີ້ນະ. ອັນນີ້ກໍຄືຂ້ອຍມາກະ ແມ່ລິນເພິ່ນແນະນຳໂຕ ໂດຍ ຜົວເຈົ້າໄປເຮັດເຮືອນໃຫ້ແມ່ເພິ່ນນີ້ ຢູ່ເທິງນີ້ນະ. ໂດຍ ແນະນຳວ່າມີຄອບຄົວໜຶ່ງຖືກລະເບີດນີ້ ຜົວລາວກະເຮັດວຽກຢູ່ນີ້. ໂດຍ ກໍເລີຍວ່າລອງມາຖາມເບິ່ງ ແມ່ລິນວ່າລອງມາຖາມ ລອງມາຖ່າຍເພິ່ນເບິ່ງ ເປັນແນວໃດກະ ແຮງທຸກກະແຮງມາເຈີເລື່ອງແບບນີ້ ແຮງທຸກຕື່ມ. ແມ່ນ. ຕອນເປັນໃໝ່ໆຫັ້ນ ເອົາເງິນໃສໄປຫາໝໍ? ກໍໄປແຕ່ໜີ້ເງິນເຂົາ ແຕ່ໜີ້ໄປຢືມມາບໍ່? ໂດຍ ໜີ້ເງິນເອື້ອຍນ້ອງຫັ້ນ. ແບບວ່າຢູ່ໂຮງໝໍ 4 ມື້ ເຮົາຢູ່ໝົດເງິນ 5 ລ້ານ ກະເມືອ ບໍ່ມີເງິນບໍ່ມີຄຳ ຢູ່ ຢູ່ໂຮງໝໍ 4 ມື້. ແມ່ນ. ໝົດເງິນ 5 ລ້ານພີ່ນ້ອງ. ສຳລັບຂະເຈົ້ານີ້ເງິນ 5 ລ້ານປະມານ 8,000 9,000 ນີ້ແຫຼະ. ແມ່ນ. ມັນຫຼາຍໄດ໋ພີ່ນ້ອງ ເງິນສ່ຳນັ້ນນະ ເພາະວ່າເຮັດວຽກກະສຸດໆກະມື້ລະແສນເນາະ ໄປຮັບຈ້າງ. ແມ່ນ. ເຮັດກໍ່ສ້າງເຮັດອີ່ຫຍັງກະ ຮັບຈ້າງໄດ້ຫຍັງ ຄືເອື້ອຍຕະກີ້ກະຊື້ເຂົ້າກິນຫັ້ນ. ແມ່ນ. ມາໄຄແດ່ ບໍ່ໄດ້ເປັນຫຍັງ ຄືນີ້ນ້ອງເອີຍ ຫຍັງກໍບໍ່ໄດ້. ບັດນີ້ນະ ແຮງພາລະລູກ. ແມ່ນ ແຮງຍາກເລີຍ ແຮງຍາກເລີຍ ເພາະວ່າຫຼັງຈາກທີ່ວ່າລາວຖືກລະເບີດ ກັບພັກຟື້ນກໍບໍ່ແມ່ນແປັບດຽວໄດ໋ພີ່ນ້ອງ. ແມ່ນ. ແລ້ວບັດນີ້ເງິນຄ່າຮັກສາກໍດຽວນີ້ໃຊ້ກໍຈະເບິດແລ້ວ ເງິນນະ. ແມ່ນ. ບໍ່ມີເງິນຈັກກີບ. ໂຕໄປຢືມຫັ້ນ ເອົາໃຫ້ເຂົາເຈົ້າຄືນເຂົາເຈົ້າໝົດລະ? ແມ່ນ ຄືນ ຄືນເຂົາເຈົ້າໝົດ. ເອີ ໄຄແນ່ເນາະ. ໂດຍ ເຂົາເຈົ້າບໍ່ໄດ້ຂຶ້ນຄິດດອກບໍ່? ບໍ່ ເອື້ອຍນ້ອງແມ່ນ. ເອີ ພີ່ນ້ອງກັນເອງ. ໂດຍ ໄຄແນ່ທີ່ເຈົ້າຍັງມີອ້າຍນ້ອງຊ່ອຍເນາະ. ໂດຍ ກໍດີຢ່າງໜຶ່ງ ໄປຕົ້ນກໍທຸກຍາກເອີ. ແຮງທຸກແຮງຕື່ມ ໂອ້ຍ. ແມ່ນ. ຂ້ອຍເຫັນຊ່ວຍຊິພັກຟື້ນໄດ້ບັດນີ້ ຫຼັງຈາກທີ່ຖືກລະເບີດແລ້ວກະເຮັດວຽກບໍ່ໄດ້ບັດນີ້ນະ. ບໍ່ໄດ້ ຕັກນ້ຳກໍລູກ ຫານ້ຳໝອກນ້ຳໄມ້ກໍລູກ ຕັກນ້ຳກໍບໍ່ໄດ້. ບໍ່ໄດ້. ເຈົ້າມີລູກຈັກຄົນເອື້ອຍ? ສີ່ ລູກສີ່ຄົນໃຫຍ່ແລ້ວບໍ່? ໃຫຍ່ ຜູ້ໜຶ່ງ ຜູ້ໜຶ່ງກໍ 10 ປີ ຜູ້ໜຶ່ງກໍ 7 ປີ ຜູ້ນ້ອຍຜູ້ນີ້ 3 ປີ. ຜູ້ກົກນະ 10 ປີ. ໂດຍ ຜູ້ກົກ ແຕ່ວ່າ 10 ປີ ເຮັດວຽກເຮັດງານແລ້ວແມ່ນບໍ່? ໂດຍ ໄປຫາໜໍ່ໄມ້ໜໍ່ຕອກແລ້ວ. ແມ່ນ. ໂອ້ ຮູ້ຄວາມນະລູກເຈົ້າກະເນາະ. ໂດຍ ຜູ້ຍິງຫຼືຜູ້ຊາຍນະ? ຜູ້ຍິງສາມ ຜູ້ຊາຍຜູ້ໜຶ່ງຜູ້ນ້ອຍ. ຜູ້ຊາຍຜູ້ນ້ອຍ. ໂດຍ ສ່ວນຫຼາຍຄັນວ່າເດັກນ້ອຍເຂົາຮູ້ນີ້ກະເຫັນກະມີແຕ່ຜູ້ຍິງຫັ້ນແຫຼະ. ໂດຍ ຜູ້ຊາຍນີ້ເຂດເຈົ້ານີ້ບໍ່ປານໃດເນາະ ທີ່ເຫັນມາ. ເດັກນ້ອຍນີ້ແຮ່ງຂີ້ດື້ແຫຼະ. ແມ່ນ. ມາເຈີເລື່ອງແບບນີ້ ບໍ່ມີຜູ້ໃດຢາກໃຫ້ເກີດ ເຮົາເຫັນເຮົາກໍສະເທືອນໃຈເລີຍ ພີ່ນ້ອງ ເພາະວ່າຕອນທີ່ວ່າເຈົ້າຍັງບໍ່ຖືກນະ ເຄີຍໄດ້ຍິນບໍ່ວ່າຄົນໄປເຮັດໄຮ່ເຮັດສວນແລ້ວຖືກລະເບີດ ເຄີຍໄດ້ຍິນບໍ່? ເຄີຍ ຂະໜາດເຂົາຈຸດດັງໄຟກໍເຄີຍໄດ້ ເຮົາເຫັນເດ້. ດັງໄຟຊື່ໆລະ. ແມ່ນ ດັງໄຟກໍແຕກໃສ່. ຕາຍບໍ່ນະ? ແມ່ນ. ສ່ວນຫຼາຍແລ້ວແມ່ນດີແລ້ວເຈົ້າຍັງມີຊີວິດລອດນະເອື້ອຍ. ແມ່ນ. ທີ່ວ່າຂ້ອຍເຄີຍໄດ້ຍິນນັ້ນ ຖືກລະເບີດກໍຕາຍ. ແມ່ນ ບາງຄົນຕາຍຄືເຮົານີ້ ຄັນໂຮງໝໍແຄ່ ໂຮງໝໍເຮົາເອງກໍເຂົາຕັດກຸດແລ້ວ ມັນທັບໆໆແບບນີ້ຫັ້ນ ມັນນະ ມາຢູ່ໂຮງໝໍນະຄອນຫຼວງວຽງຈັນ ເຂົາບໍ່ຕັດດອກ ແຕ່ວ່າມີຊີວິດມັນຍັງໄດ້ຄືເກົ່າແບບນັ້ນ ເຂົາວ່າ. ມັນພັບໆໆເລີຍແມ່ນບໍ່? ແມ່ນ ມັນພັບໆໆ ເບິ່ງເຂົາຫຍິບນີ້ນ້ອງເອີຍ. ບໍ່ແມ່ນມັນ ໝົດເລີຍນີ້ ບໍ່ແມ່ນມັນຫັກແຕ່ທ່ອນດຽວເດ້. ແມ່ນ ບໍ່ແມ່ນມັນຫັກທ່ອນດຽວ ເບິ່ງນີ້ ມັນຫຼາຍເຕີບນີ້ ນີ້ ມັນໝົດນີ້ ມັນຫຼາຍບ່ອນ ແມ່ນແຕ່ບ່ອນດຽວ. ເຈົ້າໄປໂຮງໝໍຢູ່ວຽງພຸ້ນນະ? ໂດຍ. ຜູ້ໃດເປັນຄົນເອົາໄປ? ພວກຫ້ອງການ. ອັນນ່າ ເຈົ້າມີປຶ້ມສຳມະໂນຄົວບໍ່ເອື້ອຍ? ມີ. ໃຄແນ່ເຈົ້າມີປຶ້ມສຳມະໂນຄົວ ເຂົາເຈົ້າກະຊ່ອຍຄ່າຢົງຄ່າຢາ ກະມີສ່ວນລົດມີອີ່ຫຍັງ ຄັນວ່ານັ້ນກະແຮ່ງຊິກວ່າເດ້ເອື້ອຍ ເປັນແບບນີ້ນະ ໂອ້ ບໍ່ຕ່ຳກວ່າ 10-20 ລ້ານແລ້ວໃດ໋. ໂອ້ ໜັກພີ່ນ້ອງ ແຄ່ແຕ່ຍັງມີປຶ້ມສຳມະໂນຄົວ ແລ້ວກະໄດ້ເອົາໄປວຽງ. ໂດຍ. ດີແລ້ວ ຄັນຢູ່ນີ້ນີ້ເຂົາເຈົ້າຕັດແມ່ນບໍ່? ຕັດ ໂຮງໝໍແຂວງເຮົານີ້ເຂົາຈະຕັດ ເຂົາເຮັດບໍ່ໄດ້ ເຂົາຕັດ ເພາະວ່າມັນ ຊີ້ນມັນເປື່ອຍ ເປື່ອຍ ເປື່ອຍ. ຊີ້ນມັນເປື່ອຍ ມັນຍາວໝົດແລ້ວ. ແມ່ນ ແຕ່ເຮົາພວກຫ້ອງການວ່າ ໂອ້ ຄົນທຸກຄົນຍາກ ຄັນຕັດນີ້ຍ່າງ ແຮ່ງຍ່າງບໍ່ໄດ້ຕະຫຼອດຊີວິດ. ພວກຫ້ອງການວ່າ ແຮ່ງຍ່າງບໍ່ໄດ້ຕະຫຼອດຊີວິດ ສົ່ງໂຮງໝໍຕໍ່ ສົ່ງໂຮງໝໍແຂວງນະຄອນຫຼວງວຽງຈັນ ເຂົາບໍ່ໄປສົ່ງຕໍ່. ໄຄແນ່ເນາະ. ແມ່ນ. ຕອນແລກນະໄປໂຮງໝໍຢູ່ແຂວງສະຫວັນນີ້ກ່ອນ. ແມ່ນ. ເພິ່ນວ່າເຮັດບໍ່ໄດ້ແລ້ວ ຈັ່ງໃດກໍຕັດແມ່ນບໍ່? ເຄື່ອງມືເພິ່ນກໍບໍ່ຄືຢູ່ອັນໂຮງໝໍຫຼັກ ໂຮງໝໍທີ່ວ່າກັນລະດັບປະເທດນັ້ນແຫຼະ ຢູ່ວຽງກະ. ແມ່ນ 150 ຕຽງ. ຈະຢູ່ໂຮງໝໍ 150 ຕຽງ. ໂດຍ. ໂອ້ ກໍຢູ່ແຖວເຮືອນຂ້ອຍແຫຼະ ຂ້ອຍກໍຢູ່ແຖວນັ້ນ. ໂອ້ ເຮືອນນ້ອງກໍຢູ່ນັ້ນບໍ? ແມ່ນ. ໂດຍ. ເຮົາສອງເທື່ອມາແລ້ວໂຮງໝໍນັ້ນ ສອງເທື່ອ ສາມເທື່ອກໍອອກແປກ. ແຕ່ທຳອິດເຮົາໃສ່ເຫຼັກເດືອນ 7 ແຕ່ປີກາຍເດ້ ເຮົາໃສ່ເຫຼັກ ກໍເຮົາມາກໍມັນບໍ່ດີ ເພາະມັນເປັນອັກເສບຢູ່ຂ້າງໃນ ເລີຍກໍຫຍິບແບບນີ້ກໍບໍ່ໄດ້ ນີ້ກໍຫຍິບແບບນີ້ກໍບໍ່ໄດ້. ເດືອນ ປະມານເດືອນ 12 ເຂົາມາອີກ ເຂົາມາຮັບອີກ. ມາໂຮງໝໍອີກ ມາໂຮງໝໍ ເພາະວ່າມັນບໍ່ດີ ໃສ່ຕໍ່ອີກ ເຫຼັກອີກ ອອກເຫຼັກ ໃສ່ເຫຼັກໃໝ່ອີກ. ເອົາເຫຼັກອອກ ໃສ່ເຫຼັກ ອອກແລ້ວໃສ່ອີກ. ແມ່ນ. ແຮ່ງຊິເສຍເງິນໜັກແດ່ເນາະ. ແມ່ນ. ໝົດເທົ່າໃດລະເອື້ອຍ ທັງເບິດເລີຍ? ທັງໝົດລວມ 60 ລ້ານ ທັງໝົດ. ສາມເທື່ອໃສ່ ສອງເທື່ອໃສ່ ສອງເທື່ອອອກ ສອງເທື່ອໃສ່ໃໝ່ ບັດນີ້ອອກແປງອີກ ໝົດ 60 ລ້ານ ໝົດເທົ່ານັ້ນ. ເງິນເຂົາ ບໍ່ແມ່ນເງິນເຮົາເນາະ ເອງ. ເຂົາເຈົ້າຊ່ອຍບໍ່? ໂດຍ ເຂົາຊ່ອຍ. ໃຄແນ່ ຖືວ່າເປັນບຸນເຈົ້າເອື້ອຍ. ແມ່ນ ບຸນເອີຍ. 60 ລ້ານ ປ້າ 60 ລ້ານ ມະຫາສານເລີຍໄດ໋. ແມ່ນ ເງິນເຂົາ ຂະໜາດເຮົາຢູ່ເຮົາກິນກໍເງິນເຂົາໝົດ ເຮົາຢູ່ໂຮງໝໍ. ໂຮງໝໍເຂົາເຈົ້າຊ່ອຍ ພວກໂຄງການນະຊ່ອຍ. ຫັ້ນແຫຼະ ໂຄງການຢູ່ໂຮງໝໍເນາະ. ໂດຍ. ໂອ້ ຖືວ່າເປັນບຸນເຈົ້າເດີ້ເອື້ອຍ. ແມ່ນ. ຄັນວ່າແບບນັ້ນ ຈັກເຮົາຊິມີຊີວິດລອດຫຼືບໍ່ ເພາະວ່າເຮົາບໍ່ໄດ້ປົວເດ້ ເຮົາບໍ່ມີເງິນ. ແມ່ນ. ໂອ້ ກະອັນນີ້ກະຖ້າຟື້ນຟູເນາະ. ໂດຍ. ເພາະວ່າກະຄ້າຍໆແດ່ ເພາະວ່າຕ້ອງໄດ້ໃຊ້ອັນນີ້ໄປ. ແມ່ນ. ຄ້ຳໄມ້ໄປພີ່ນ້ອງ. ແມ່ນ ໃຊ້ໄມ້ຄ້ຳເທົ້ານີ້. ຄັນບໍ່ຄ້ຳນີ້ຢືນໄດ້ບໍ່ເອື້ອຍ? ຢືນໄດ້ກະຢືນ ແກໄປຢືນຂ້າງດຽວ ຢືນໄດ້ ຢືນແບບນີ້ ເບິ່ງເອີຍ ຢືນແບບນີ້. ຄ່ອຍໆເດີ ເດີ. ໂດຍ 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 ແບບນີ້ເຫັນ. ຄ່ອຍໆຄ້ຳ ຄ່ອຍໆຄຶງໄປ. ນີ້ເອື້ອຍ ຢືນແບບນີ້. ແບບນີ້ແຫຼະເອື້ອຍ. ໂດຍ. ນັ່ງລົງ ຢ້ານເຈົ້າເຈັບ ນັ່ງລົງໂລດເອື້ອຍ. ຄັນຢືນຫຼາຍກໍບໍ່ໄດ້ນ້ອງເອີຍ. ແມ່ນ ອັນນີ້ນະ ມັນຕ້ອງໄດ້ຝຶກເອື້ອຍ. ໂດຍ. ສ່ວນຫຼາຍຄົນແຂ້ງຫັກຂາຫັກອີ່ຫຍັງກໍຕ້ອງໄດ້ຝຶກ. ໂດຍ ໂດຍ. ຄືເຈົ້ານີ້ ຄືວ່າມັນກໍເປັນເຄສໜັກຫັ້ນນະ. ໂດຍ. ໜັກກວ່າແຂນຫັກຂາຫັກປົກກະຕິ. ໂດຍ. ເພາະວ່າລາວຖືກລະເບີດເດ້ພີ່ນ້ອງ. ຝຶກແບບຄືສົມມຸດວ່າ ໄມ້ສອງອັນ ເຮັດເປັນອັນນັ້ນນະ. ເປັນຄືເຮົາຕາກເຄື່ອງແບບນີ້ກໍໄດ້. ໂດຍ. ເຈົ້າໄປຢືນແລ້ວຈະຈັບສອງຂ້າງຫັ້ນນະ. ໂດຍ ໂດຍ. ຈັບສອງຂ້າງແລ້ວກໍຍ່າງໄປເທື່ອນ້ອຍ ເທື່ອນ້ອຍ ເຂົາເຈົ້າພັກຟື້ນກໍແບບນັ້ນຫັ້ນແຫຼະ. ໂດຍ. ແຕ່ວ່າຕ້ອງ ຄັນວ່າຜົວເຈົ້າກໍເອົາຜົວເຈົ້າຈັບ ຢ້ານລົ້ມຫັ້ນນະ. ໂດຍ. ມັນຕ້ອງໄດ້ຝຶກແບບນັ້ນ ເພາະວ່າມັນຈັ່ງຟື້ນຟູໄວເອື້ອຍ ຮ່າງກາຍເຮົາກໍຊິໄຄແດ່. ແບບນັ້ນບໍ່ນ້ອງ? ແມ່ນ. ໂດຍ. ສອງຂ້າງເຈົ້າກໍບໍ່ເຮັດສູງ ເຮັດຂ້າງນີ້ກໍໄດ້ ເອົາໄມ້ສອງທ່ອນມາ ແລ້ວເຈົ້າກໍຈັບສອງຂ້າງ ແລ້ວກໍຍ່າງໄປເທື່ອນ້ອຍ ເທື່ອນ້ອຍ. ຄັນເຈົ້າຢືນຊື່ໆ ເຈົ້າບໍ່ຍ່າງ ມັນກໍດົນ ຊົ່ວຊິເປັນ. ໂດຍ. ຈົນລືມແລ້ວແມ່ນບໍ່ທ່າຍ່າງ? ລືມແລ້ວ ເພາະມັນດົນແລ້ວ. ເຫັນ ຕອນເຮົາໄປໂຮງໝໍ ແພດໝໍບອກແລ້ວເດ້ ເອີຍເດ້. ໝໍກໍບອກບໍ່? ບອກ ແຕ່ວ່າມັນເຈັບແຮງເຫັນ ເອີຍ ບໍ່ກ້າຢືນ ເພາະວ່າປະໄມ້ທັບນີ້ກະຍ່າງບໍ່ໄດ້ເລີຍແບບນັ້ນ ຈົນຢາກ ຢ້ານລົ້ມ. ເຈັບຈົນຢາກໄຫ້ເນາະ. ໂດຍ. ລົ້ມມາແຮງຊິໜັກອີກບາດນີ້. ແມ່ນ. ອັນນີ້ກະໄຄແນ່ ເຈົ້າຍັງຢືນໄດ້ແລ້ວເດ້. ໂດຍ. ຄັນຢືນໄດ້ເຈົ້າກະຮຽນຍ່າງໄດ້ແລ້ວ. ໂດຍ ໂດຍ. ກະສ່ຳເດັກນ້ອຍຮຽນຍ່າງໃໝ່ແລ້ວນະ. ແມ່ນ. ຝຶກໃໝ່ ຄືຕາມອັນນີ້ກະເຈົ້າຢືນເຈົ້າກະຄ້ຳ ຄ້ຳອັນນີ້ໄປ ຄ້ຳໄປເທື່ອນ້ອຍ ເທື່ອນ້ອຍ ຄ້ຳໄປເຮືອນ ແລ້ວກະຍ່າງໄປເທື່ອນ້ອຍ ເທື່ອນ້ອຍ. ໂດຍ. ມັນຫັ້ນໄດ້ດອກເອື້ອຍ. ໂດຍ. ອັນນີ້ກໍສູ້ໆ ຂ້ອຍກໍມາໃຫ້ຄຳແນະນຳເຈົ້າ. ໂດຍ ໂດຍ ຂອບໃຈນ້ອງເອີຍ. ຄັນວ່າດີກໍ ລາວດີໄວກໍດີໃຈກັບລາວຫຼາຍໆ ເພາະວ່າຊິໄດ້ໄປເຮັດວຽກເຮັດງານຫາເງິນເນາະ. ໂດຍ. ລ້ຽງລູກ ລູກກໍບໍ່ແມ່ນນ້ອຍໆ ພີ່ນ້ອງເອີຍ. ໂອ້ ລູກກໍຍັງນ້ອຍນ້ອງເອີຍ. ລູກກໍຍັງນ້ອຍໆໜຶ່ງ ເບິ່ງເຮືອນຊານບ້ານຊ່ອງ ແລ້ວກໍເຮືອນຊິເຈົ້າເອງບໍ່ນີ້? ບໍ່ແມ່ນ ຢູ່ເຮືອນນ້າສາວ. ເອົ້າ. ເຮືອນເອື້ອຍນ້ອງ. ອັນນີ້ກໍເຮືອນນ້າສາວ ເຮືອນພີ່ນ້ອງກັນ. ໂດຍ. ເອີ. ແຕ່ກີ້ກໍເຮົາຢູ່ບ້ານເຮົາພົກຫັ້ນ. ຢູ່ໃສກໍ? ໃກ້ໆກັບຕາໂຄກນັ້ນເດ້. ໄກບໍ່ຈັງນີ້? ໄກ. ຂ້ອຍຄືບໍ່ເຄີຍໄດ້ຍິນເນາະ. ຢູ່ພຸ້ນລະເອົາຜົວແມ່ນບໍ່? ແມ່ນ. ເອົາຜົວລະຍ້າຍມາຢູ່ນີ້. ໂດຍ. ເຮືອນຜົວເຈົ້າບໍ່ມີບໍ່ຊະ? ມີເຮືອນຜົວ ແຕ່ວ່າຢູ່ເຮືອນຜົວກໍປະອັນໃຫ້ແມ່ຍ່າເຮັດ. ເຮືອນຜົວ ເອີ ເປັນເຮືອນຂອງແມ່ຍ່າ. ບໍ່ແມ່ນ ເຮົາຢູ່ກັບແມ່ຍ່າ ແຕ່ວ່າຕອນເຮົາຢູ່ກໍບໍ່ມີເຮືອນ ບໍ່ມີຢູ່ ບໍ່ມີຊານເຫັນ ຢູ່ກໍເຮັດເຮືອນເຮັດຊານກໍໄດ້ ກໍແບບນັ້ນກໍປະໃຫ້ແມ່ຍ່າຢູ່. ເອົ້າ ແມ່ຍ່າບໍ່ມີເຮືອນບໍ່ຊະ? ບໍ່ມີ. ເອີ ກໍຈະບໍ່ມີ ລະປະໃຫ້ແມ່ຍ່າຢູ່. ໂດຍ. ລະນ້າສາວເດ້ໄປໃສຊະ? ເອົາຜົວ ເພິ່ນເອົາຜົວ. ເຈົ້າຂອງເຮືອນຫຼັງນີ້? ໂດຍ. ຕອນແລກນະເພິ່ນກໍຢູ່ປົກກະຕິແມ່ນບໍ່? ບໍ່ແມ່ນ ເພິ່ນບໍ່ໄດ້ມາເອົາຜົວ. ເອີ ກ່ອນໜ້ານັ້ນນະ ກ່ອນໜ້າທີ່ວ່າເຈົ້າບໍ່ໄດ້ມາຢູ່ນະ ເພິ່ນກໍຢູ່ນີ້ແມ່ນບໍ່? ໂດຍ. ຢູ່ນີ້ລະ ເພິ່ນເອົາຜົວລະໄປຢູ່ເຮືອນຜົວລະບໍ່ໄດ້ຢູ່. ແມ່ນ. ເຮືອນກໍຄັນວ່າປະກໍປະຊື່ໆ ກໍຂໍມາຢູ່ແມ່ນບໍ່? ແມ່ນ ຂໍມາຢູ່. ກໍດີ ໂອ້ ຊຸເຈົ້າກໍຖືວ່າບຸນຫຼາຍໄດ໋ ເພາະວ່າພີ່ນ້ອງອີ່ຫຍັງກໍຖືວ່າດີ ເພາະວ່າບາດເຈັບບາດເປັນນີ້ກໍໄຄ ແຕ່ຍັງມີໂຄງການເພິ່ນຊ່ອຍ. ໂດຍ. ດີຢ່າງໜຶ່ງເອື້ອຍ ຖືວ່າເປັນບຸນເຈົ້າ. ໂດຍ ໂດຍ. ຖ້າບໍ່ມີເຮືອນຫຼັງນີ້ນີ້ກໍຈັກຊິໄປຢູ່ໃສແມ່ນບໍ່? ແມ່ນ ບໍ່ມີບ່ອນຢູ່. ນີ້ຄັນວ່າລະຊາວຢູ່ນີ້ກໍຄືເອື້ອຍກໍບໍ່ມີບ່ອນຢູ່ແລ້ວ. ບໍ່ມີບ່ອນຢູ່. ບໍ່ມີບ່ອນຢູ່ ເຮືອນຢູ່ກໍບໍ່ມີ. ເຮືອນຜົວເຈົ້າຢູ່ໃສເອື້ອຍ? ຢູ່ບ້ານຫ້ວຍພົງ. ຫ້ວຍພົງ. ໂດຍ. ເອີ ຫ້ວຍພົງ ບ້ານດຽວກັບແກ້ວຫັ້ນແຫຼະພີ່ນ້ອງ ບ້ານແກ້ວ ບ້ານອາລ້ຽງ. ຊຸເຈົ້າກໍຢູ່ບໍ່ ຢູ່ບ້ານຫ້ວຍພົງກະ? ຢູ່ ເຮົາຢູ່ນັ້ນນະ 8 ປີ ເຖິງ 9 ປີ 9 ປີເຮົາຢູ່. ໂອ້ ກໍດົນເຕີບເດ້ເນາະ. ດົນເຕີບ. ມາຢູ່ນີ້ດົນແລ້ວ? ບໍ່ ບໍ່ໄດ້ດົນຊ່ຳໃດ 3 ປີນີ້. ປະມານ 3 ປີ. ໂດຍ. ຢູ່ນີ້ 3 ປີນີ້. ຄິດວ່າກໍຍ້າຍບ້ານແລ້ວເນາະ. ແມ່ນ ຍ້າຍບ້ານ. ການໃຊ້ຊີວິດມັນກໍງ່າຍກວ່າ ເພາະວ່າຢູ່ນີ້ນະມັນຢູ່ແຄມທາງ ເຮົາ ຄັນສົມມຸດວ່າເຈົ້າດີເບິດແລ້ວ ຫາເຮັດວຽກເຮັດງານກໍບໍ່ໄດ້ຍາກເນາະ. ບໍ່ໄດ້ຍາກ ກໍເຮັດວຽກເຮັດງານ ແຕ່ຍາກແຕ່ຍ່າງບໍ່ໄດ້ນີ້. ແມ່ນ ຮັບຈ້າງຮັບຫຍັງກໍ ໄປຮັບຈ້າງໄດ້ ເຂົ້າສານກິນນີ້. ແມ່ນ ຂໍແຕ່ເຮົາດຸເນາະ. ແມ່ນ. ເຮັດວຽກເຮັດງານນີ້ ແຕ່ວ່າເອື້ອຍລາວນະຍັງເຮັດວຽກບໍ່ໄດ້ພີ່ນ້ອງອີກ. ໂອ້ ຄັນວ່າເຈົ້າພັກຟື້ນໄວນະ ມີໂອກາດ ໝໍເວົ້າແນວໃດເອື້ອຍ ມີໂອກາດຊິໄດ້ກັບມາເປັນຄືເກົ່າບໍ່? ແມ່ນ ທ່ານໝໍວ່າມີໂອກາດຍ່າງໄດ້ ແຕ່ວ່າຕ້ອງຝຶກ. ແມ່ນ. ຄັນພະຍາຍາມຝຶກໄດ້ກະຍ່າງໄດ້ ຄັນເອື້ອຍຝຶກບໍ່ໄຫວກະຍ່າງບໍ່ໄດ້ແບບນັ້ນ. ກໍຖືວ່າເປັນໂອກາດ ກໍຄືຂ້ອຍເວົ້າຫັ້ນແຫຼະເອື້ອຍ. ແມ່ນ. ຄັນວ່າບໍ່ນັ້ນກະເຈົ້າຢືນແລ້ວເຈົ້າກໍຍ່າງຄ້ຳອັນນີ້ ລອງປະໄມ້ເທົາເບິ່ງ ຍ່າງຕາມນີ້. ຄັນວ່າຊິໄປແບບເອົາໄມ້ຈັບສອງຂ້າງ ຄືວ່າແບບຄືເຮົາຕາກເຄື່ອງຫັ້ນ. ແມ່ນ. ສອງຂ້າງມາຈັບຫັ້ນ ກະໃຫ້ອີກຄົນໜຶ່ງມາຈັບເຈົ້າໄວ້ ຢ້ານລົ້ມ. ໂດຍ. ມັນຕ້ອງໄດ້ຝຶກໄປເທື່ອໜ້ອຍເອື້ອຍ ບໍ່ຮອດປີດອກ. ໂດຍ ໂດຍ. ຄັນໄດ້ກໍ ໂອ້ ຖືວ່າດີໃຈກັບລາວຫຼາຍໆແລ້ວ ໄດ້ໄປເຮັດວຽກເຮັດງານແລ້ວ. ໂດຍ. ອັນນີ້ກໍຈາກແມ່ລິນເວົ້າໃຫ້ຟັງ ແລ້ວເຮົາກໍເລີຍມາຫາເພິ່ນ. ໂອ້ ກໍບໍ່ຄິດວ່າຊິເຈີປານນີ້ເນາະ. ໂດຍ. ບໍ່ໄດ້ຄິດໃນຫົວເລີຍແມ່ນບໍ່ວ່າຊິ ບໍ່ໄດ້ຄິດວ່າຊີວິດເອື້ອຍເປັນພິການແບບນີ້ ບໍ່ໄດ້ຄິດ ບໍ່ໄດ້ຝັນເລີຍ. ຂະໜາດພິການກໍບໍ່ໄດ້ພິການ ເອື້ອຍເຈົ້າຈັ່ງໃດກໍກັບມາໄດ້ຫັ້ນແຫຼະ. ເບິ່ງມັນລີບແລ້ວ ຂາລີບແລ້ວ ມັນລີບແລ້ວ ເກີດດົນແລ້ວ ມັນລີບແລ້ວ. ເຈົ້າຕ້ອງຝຶກຕັ້ງແຕ່ນີ້ນີ້ແຫຼະເອື້ອຍ ເພາະວ່າຂາເຈົ້າຍັງເໜັງໄດ້ຢູ່ເດ້ ຄັນມັນລີບແລ້ວມັນເໜັງບໍ່ໄດ້ເລີຍໄດ໋ຈັກໜ້ອຍນະ. ໂດຍ ຝຶກໄປເທື່ອໜ້ອຍ ບໍ່ແມ່ນວ່າເຮົາຊິເຮັດມື້ນີ້ມື້ອື່ນຍ່າງເລີຍ ບໍ່ແມ່ນເອື້ອຍ ຝຶກໄປເທື່ອໜ້ອຍ ຕາມບ້ານຕາມຫຍັງນີ້ແຫຼະ ຄ້ຳໄປຄ້ຳໄປ. ຄືສົມມຸດວ່າເຈົ້າໄປຮອດ ສົມມຸດເຈົ້າໄປນັ່ງຢູ່ພຸ້ນວ່າ ໄປນັ່ງຫຼິ້ນ ໂດຍ ນັ່ງຢູ່ພຸ້ນ ເຈົ້າຮອດພຸ້ນ ເຈົ້າກໍປະໄມ້ຄັນທ້າວ ກໍຄ້ຳເຮືອນ ກໍເຈົ້າຍ່າງໄປເທື່ອໜ້ອຍ ເທື່ອໜ້ອຍ ໂດຍ ແບບນັ້ນເອື້ອຍ. ຄັນບໍ່ຊັ້ນແລ້ວ ໂອ້ ເຮົາພັກຟື້ນດົນແລ້ວມັນຊິຍ່າງບໍ່ໄດ້ເລີຍ ຂາຈະລີບແລ້ວນະ. ໂດຍ ໂດຍ ເຂົາຢ້ານວ່າມັນບວມນ້ອງເອີຍ ຄັນໄປປະໄມ້ທັບ ມັນບວມແບບນັ້ນ. ບວມແບບໃດ? ບວມຕີນນີ້ ມັນບວມ ຄັນໄປປະນີ້ເຈັບນີ້ ມັນບວມແບບນັ້ນ. ເອົາ ຮັບນ້ຳໜັກໂຕເຈົ້າເດ້ ເຈົ້າກໍປະ ບາງເທື່ອເຈົ້າກໍປະຂ້າງດຽວກໍໄດ້. ແມ່ນ ປະຂ້າງດຽວແລ້ວລອງຍ່າງເບິ່ງ ລອງຄ້ຳເອົາເບື້ອງໜຶ່ງ ຄ້ຳເບື້ອງໜຶ່ງ. ໂດຍ ຈັບໄມ້ເທົາຍ່າງ ຄ່ອຍໆຝຶກເອົາດ້ວຍຄວາມໃຫ້ມັນຊິນ ໃຫ້ມັນລຶ້ງຫັ້ນນະເອື້ອຍ. ມື້ນີ້ຊິກິນເຂົ້າກັບຫຍັງນີ້? ບໍ່ມີອາຫານກິນ. ອ້າວ ບໍ່ມີອາຫານກິນ ເຮັດແນວໃດບັດນີ້ນະ? ຈັກມື້ອື່ນລູກຫາໜໍ່ໄມ້ໄດ້ກິນ. ມື້ອື່ນລູກຈັ່ງໄດ້ໄປຫາໜໍ່ໄມ້. ໂດຍ ລູກເຈົ້າບໍ່ໄດ້ເຂົ້າໂຮງຮຽນບໍ່ເອື້ອຍ? ເຂົ້າ ມາແຕ່ ໄປແຕ່ເຊົ້ານີ້ຈະ 6 ໂມງ 7 ໂມງກໍໄປຮຽນ ແບບນັ້ນ ເຂົ້າໂຮງຮຽນ. ໄປຫາແຕ່ເດິກພຸ້ນນະ ໄປຫາໜໍ່ໄມ້. ແມ່ນ ຫາແຕ່ເຊົ້າ. ປະມານຈັກໂມງໄປຫາໜໍ່ໄມ້ນະ? 6 ໂມງ. ໄປຫາໜໍ່ໄມ້ 6 ໂມງ ພີ່ນ້ອງ. ແມ່ນ 7 ໂມງເຂົ້າເມືອ 7 ໂມງ. ຕ້ອງໄດ້ຂ້ຽວໄປຂ້ຽວມາອີກແມ່ນບໍ່? ແມ່ນ. ເດັກນ້ອຍຕ້ອງໄດ້ຮັບພາລະປານນີ້ ຄິດຊະວ່າເນາະ. ໃຄແຕ່ລູກເຈົ້າກໍຍັງຮູ້ຄວາມ. ແມ່ນ. ໂອ້ ຄັນວ່າບໍ່ນັ້ນກະແຮ່ງກະເຕັກແລ້ວ ເຫັນແມ່ເປັນແບບນີ້ອີກ. ຄັນວ່າລູກບໍ່ຮູ້ຄິດກໍ ເລື່ອງແບບນີ້ມັນຕ້ອງຂຶ້ນກັບພໍ່ກັບແມ່ສອນເນາະ. ແມ່ນ. ຫຼາຍຄອບຄົວ ຄັນລູກວ່າບໍ່ໄດ້ຫາກະບໍ່ມີກິນເລີຍ ບໍ່ໄດ້ກິນ. ຖ້າເບິ່ງຜົວແລ້ວເນາະ ຄັນຜົວໄດ້ເງິນກະ ເມື່ອຜົວກໍໄປເຮັດໄຮ່ ດຽວນີ້ໄດ້ເງິນໃຊ້. ເອົ້າ ບໍ່ໄດ້ໄປເຮັດເຮືອນແມ່ລິນລະບໍ່? ຈັກນຳເພິ່ນ ບໍ່ຮູ້ກັນ ເພິ່ນບໍ່ໄດ້ບອກ. ດຽວນີ້ຍັງໄປເຮັດໄຮ່ ໄດ້ເຂົ້າຈັກສອບທີ່ຈະເຮັດໄຮ່? ປີກາຍນີ້ກໍປະໄຮ່ ແຕ່ປີນີ້ເຮັດໄຮ່. ປີກາຍນີ້ບໍ່ມີໄຮ່ຈັກເທື່ອ. ຫາກໍມາເຮັດປີນີ້ແມ່ນບໍ່? ແມ່ນ ເຮັດປີນີ້. ມີໃຜແດ່ເຮັດນະ? ບໍ່ໄດ້ເຮັດ ເອື້ອຍບໍ່ສະບາຍກະບໍ່ມີໃຜເຮັດ ເພາະວ່າໄຮ່ມັນໄກເຕີບ ໄປໄຖໜັກໄຖເບົາກະໄປບໍ່ໄດ້ເຮັດ. ຍາກແມ່ນບໍ່? ຍາກ. ຄືສົມມຸດວ່າເຈົ້າໄປໄຖໜັກໄຖເບົານີ້ໄປໄດ້ບໍ່ເອື້ອຍ? ໄປໄມ້ທັບນີ້ໄປໄດ້. ໃຊ້ໄມ້ເທົານີ້ໄປ? ໂດຍ. ຢູ່ໃກ້ໆນີ້ແມ່ນບໍ່? ບໍ່ໄດ້ໄປໄກຕິ? ບໍ່ໄດ້ໄກຫຍັງ. ຄຳວ່ານັ້ນແຮ່ງຍາກ ຜົວກໍເຮັດໄຮ່ ດຽວນີ້ຜົວເຮັດໄຮ່ຜູ້ດຽວແມ່ນບໍ່? ແມ່ນ ເພິ່ນເຮັດຜູ້ດຽວ. ເຮັດຜູ້ດຽວ ຄືວ່າແຫຼະ ຊົ່ວຊິແລ້ວເນາະ. ໂດຍ. ລາວຂີ່ລົດໄປບໍ່ ຫຼືຍ່າງໄປ? ເພິ່ນໄປ ຂີ່ລົດ ຂີ່ລົດຈັກ. ດຽວນີ້ມີເຂົ້າກິນຢູ່ບໍ່ເອື້ອຍ? ມີ ເຂົ້າຄື 10 ໂລ ເພິ່ນຊື້ 10 ໂລ. ຊື້ໄວ້ກິນ 10 ກິໂລ. 10 ໂລ ມື້ວານນີ້ເພິ່ນຊື້. ໄດ້ຈັກມື້ 10 ໂລຫັ້ນນະ? ໄດ້ສອງມື້ສາມມື້. ສອງມື້ສາມມື້. ໂດຍ. ດຽວຈັກໜ່ອຍຂ້ອຍແບ່ງເຂົ້າມາໃຫ້ຈັກ 3-4 ໂລ ເອົາໄວ້ກິນຕື່ມເດີ. ໂດຍ. ດຽວຊິເອົາປາກະປ໋ອງເອົາໝີ່ໃຫ້ ເຄື່ອງເຮົາກໍຍັງບໍ່ຫຼາຍດອກພີ່ນ້ອງ ດຽວຊິແບ່ງໃຫ້ເພິ່ນ. ຈະຖ່າຍຢູ່ນີ້ເດີເອື້ອຍເດີ. ໂດຍ. ຍ່າງໄປຍ່າງມາຢ້ານຈະຍາກ. ໂດຍ. ເປັນຕາລຸໂຕນແລ້ວແຫຼະພີ່ນ້ອງ ແຮ່ງທຸກກະແຮ່ງທຸກຕື່ມ ເພາະວ່າມາເຈີເລື່ອງແບບນີ້ ບໍ່ມີຜູ້ໃດຢາກໃຫ້ເກີດພີ່ນ້ອງ ມັນເປັນອຸບັດຕິເຫດ ເຫດສຸດວິໄສພີ່ນ້ອງເອີຍ ຖືກລະເບີດຕອນຈູດໄຮ່ຮື້ໄຮ່. ດຽວກະປີຊິຫາຕັກເຂົ້າໄປແບ່ງໃຫ້ລາວ ເບິ່ງແນວນັ້ນ ຄົນແບບນີ້ນະ ກະປີເບິ່ງນະ ຄືຊິຕົວະບໍ່ເປັນເລີຍ ຄືຊິບໍ່ຕົວະເລີຍ. ແບບມີເຂົ້າກໍວ່າມີເຂົ້າ ບໍ່ມີກໍບໍ່ມີ ແຕ່ກະປີບໍ່ມັກປານໃດຄົນຂີ້ຕົວະນີ້. ກະປີເຊື່ອວ່າຜູ້ໃດກໍໜ້າຈະບໍ່ມັກ ຫຼາຍຄົນກໍໜ້າຈະບໍ່ມັກຄືກະປີແຫຼະ ຄັນຜູ້ໃດຂີ້ຕົວະນະ. ດຽວຊິຫາແບ່ງເຂົ້າແບ່ງຫຍັງໄປໃຫ້ລາວ. ນີ້ພີ່ນ້ອງ ເຄື່ອງເຮົາກໍພໍດີ ປາກະປ໋ອງນີ້ໃຫ້ລາວຍັງສອງປ໋ອງ ແລ້ວມີ ໜ້າຈະແບ່ງໄດ້ອີກຄອບຄົວໜຶ່ງ. ອັນນີ້ເປັນເສື້ອກັນຝົນພີ່ນ້ອງ ເຮົາຊື້ໄວ້. ອັນນີ້ມັນຊິເຂົ້າຍາມຝົນແລ້ວເດ້ ຈັກໜ່ອຍເຮົາຊິຖ່າຍຄລິບຍາກ. ແລ້ວກໍໄດ້ຫາຊື້ຄັນຈ້ອງມາອີກ ເພາະວ່າ ມັນຖ່າຍບໍ່ໄດ້ ໃສ່ແຕ່ເສື້ອກັນຝົນກໍບໍ່ໄດ້ ໂທລະສັບເຮົາຊິປຽກ. ດຽວຊິຕັກເຂົ້າໃຫ້ລາວຈັກ 3 ໂລ 4 ໂລເອົາໄວ້ກິນ. ອາກາດກໍຮ້ອນໆ ພີ່ນ້ອງ ມື້ນີ້ນະ. ໂອ້ ຕອນແລງນີ້ຝົນໜ້າຈະຕົກອີກແຫຼະ ຝົນຕົກຄູ່ມື້ເລີຍພີ່ນ້ອງ. ເຄື່ອງຂອງນີ້ກໍຈາກແມ່ເມກພີ່ນ້ອງ ຈັ່ງໃດກໍຕ້ອງຂອບຄຸນຂອບໃຈທາງແມ່ເມກຫຼາຍໆ. ແລ້ວກະເລື່ອງກ້ອງເລື່ອງຫຍັງນີ້ກະຄວາມຄິດຂອງແມ່ເມກເດີພີ່ນ້ອງ ອັນນີ້ກໍຊ່ວຍເຮົາໄດ້ຫຼາຍ ເພາະວ່າເຮົາບໍ່ໄດ້ກັງວົນເລື່ອງຝົນຕົກອີ່ຫຍັງ ກະດຶກໆ 2 ໂມງ 3 ໂມງກໍໄດ້ຕື່ນລົງມາແບກເຂົ້າ ແບກເຂົ້າແບກຫຍັງເຂົ້າລົດ ຫຼືວ່າແບກຂຶ້ນເຮືອນ ຄັນວ່າເຄື່ອງຫຼາຍກະຍາກ. ຊື້ອັນນີ້ມາກະດີຢ່າງໜຶ່ງ ເຮົາບໍ່ໄດ້ກັງວົນອີ່ຫຍັງເລີຍ. ແບ່ງເອົາໄປໃຫ້ລາວ ໄວ້ຢູ່ໄວ້ກິນ ສູ່ລູກສູ່ເຕົ້າພີ່ນ້ອງ ມື້ແລງເນາະ ບໍ່ມີອີ່ຫຍັງກິນເນາະ. ດຽວໄປໃຫ້ເອື້ອຍເພິ່ນ. ເອົາເອື້ອຍ ເອົາໄວ້ກິນເດີ ອັນນີ້ເດີ. ໂດຍ ຂອບໃຈນ້ອງເອີຍ. ກຸ້ມຢູ່ບໍ່ ປະມານຈັກມື້ນີ້ນະ? ແມ່ນ ໄດ້ສາມມື້ໄດ້ກິນ. ປະໄວ້ນີ້ກໍໄດ້ ໄດ້ໄໝ? ໂດຍ ປະມານສາມມື້. ໂດຍ ໄດ້ສາມມື້ເອີຍ. ກໍໄຄແນ່ເນາະ ພໍໄດ້ຈຸນເຈືອ. ຂ້ອຍກໍມີບໍ່ຫຼາຍດອກເອື້ອຍ ພໍໄດ້ແບ່ງປັນເຈົ້າເລັກໆນ້ອຍໆ. ໂດຍ ໂດຍ. ອັນນີ້ຂ້ອຍກໍຊິກັບແລ້ວເດີເອື້ອຍເດີ ດຽວມື້ໜ້າເຂົ້າມາໄດ້ເຄື່ອງໄດ້ຂອງຊິເອົາມາໃຫ້ເດີ. ໂດຍ ຢູ່ດີມີແຮງ ສຸຂະພາບແຂງແຮງ. ເຈົ້າກະ ເອົາ ຂອບຄຸນຂອບໃຈຜູ້ໃຫຍ່ໃຈດີເພິ່ນແດ່. ຂອບໃຈເດີທຸກຄົນເດີ ຢ່າລືມກັນເດີ. ຢູ່ດີມີແຮງ. ບໍ່ມີຫຍັງອວຍພອນດອກ. ໂດຍ ເອື້ອຍ. ໂດຍ ໂດຍ. ເຈົ້າກໍສູ້ໆ ດີໄວໆ. ໂດຍ. ຝຶກຝົນຕົວເອງໃຫ້ຟື້ນຟູຮ່າງກາຍຕົວເອງເດີ. ໂດຍ. ຊິໄດ້ໄປເຮັດວຽກເຮັດງານໄວໆ ລ້ຽງລູກລ້ຽງເຕົ້າ. ໂດຍ. ເອົາ ເອື້ອຍ ມື້ໜ້າຊິເຂົ້າມາຫາໃໝ່. ຢູ່ດີມີແຮງ. ສະບາຍດີເອື້ອຍ. ໂດຍ. ໂອເຄພີ່ນ້ອງ ອັນນີ້ກໍຕ້ອງຂອບຄຸນຂອບໃຈທາງແມ່ເມກ ແລະກໍທ່ານຜູ້ຊົມທຸກໆທ່ານທີ່ເບິ່ງຈົນຈົບຄລິບເນາະ. ຜິດພາດປະການໃດ ກໍປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກໍປີແດ່ເດີພີ່ນ້ອງ. ດຽວພໍ້ກັນໃນຄລິບໜ້າ EP ຕໍ່ໄປ ເພາະວ່າຢູ່ບ້ານນີ້ກໍປີຖ່າຍສາມຄລິບ. ດຽວຖ້າຕິດຕາມເບິ່ງພີ່ນ້ອງວ່າຊິມີຄລິບຜູ້ໃດແດ່. ໂອເຄພີ່ນ້ອງ ຂໍໃຫ້ທຸກທ່ານຢູ່ດີມີແຮງ. ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ກໍປີຊິຂໍໂຕໄປກ່ອນພີ່ນ້ອງ. ສະບາຍດີ.